ເຊິ່ງວ່າທາງຄອບຄົວປະຊາຊົນຊາວພຸດ ຜູ້ທີ່ມີຈິດໃຈເຫຼື້ອມໃສສັດທາ ໄດ້ມີການຖວາຍດິນ 7,000 ກວ່າແມັດກາເລ ຢູ່ທີ່ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໃຫ້ກັບອົງການພຸດທະສາສະໜາສຳພັນລາວ ເພື່ອໃຊ້ດິນດັ່ງກ່າວ ສ້າງເປັນວັດ ແລະ ກໍສະຖານທີ່ປະຕິບັດທຳແກ່ພະສົງ ແລະ ກໍຊາວພຸດທະສາສະນິກະຊົນ. ໃນວັນທີ 9 ພຶດສະພາ 2025 ຢູ່ທີ່ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ມີພິທີຖວາຍທໍລະນີສົງສ້າງວັດ ຈາກຄອບຄົວທ່ານ ສົມບູນ ເນຕິບັນດິດ ແລະ ທ່ານນາງ ຂັນກາບ ກິດຕິສັກ ເຈົ້າຂອງທີ່ດິນ, ໂດຍການເຂົ້າຮ່ວມຂອງປະທານຂອງພະອາຈານໃຫຍ່ ມະຫາຄຳ ປັນຍາວິຈິດ, ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານ ວັນຄຳ ວົງສາສຸລິນ, ຄະນະປະຈຳສູນກາງອົງການພຸດທະສາສະໜາສຳພັນລາວ, ຫົວໜ້າກຳມາທິການປົກປ້ອງສົງສູນກາງ ພະອາຈານ ສີທົນ ໄຊຍະວົງສອນ, ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ພ້ອມດ້ວຍຄະນະບໍລິຫານງານອົງການພຸດທະສາສະໜາສຳພັນລາວສູນກາງ ນະຄອນຫຼວງວຽງຈັນ ແລະ ເມືອງນາຊາຍທອງເຂົ້າຮ່ວມ. ສ່ວນຝ່າຍຄາລະວາດເຂົ້າຮ່ວມເປັນປະທານໂດຍທ່ານ ພູວົງ ວົງຄຳເຊົາ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ຄຳຢາດ ລັດດາວົງ ຄະນະປະຈຳສູນກາງແນວລາວສ້າງຊາດ, ທ່ານ ຖະໜອມ ທຳທອງ ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ທ່ານ ສຸລິວັນ ພົມມະຫາໄຊ ເຈົ້າເມືອງເມືອງນາຊາຍທອງ ພ້ອມດ້ວຍຄອບຄົວການນຳພັກລັດ, ອຳນາດການປົກຄອງບ້ານ ແລະ ປະຊາຊົນຊາວພຸດ, ສິດສານຸສິດເຂົ້າຮ່ວມ. ພາຍໃນງານໄດ້ເລີ່ມຈາກພິທີທຳທາງສາສະໜາ ແລະ ກ່າວລາຍງານ ພ້ອມມອບດິນຈາກເຈົ້າຂອງ ຄືຄອບຄົວຂອງທ່ານ ສົມບູນ ເນຕິບັນດິດ ແລະ ທ່ານນາງ ຂັນກາບ ກິດຕິສັກ ໃນເນື້ອທີ່ 7,000 ກວ່າແມັດກາເລ ໃຫ້ກັບອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອນຳໃຊ້ເປັນດິນທໍລະນີສົງສ້າງເປັນວັດ, ສະຖານປະຕິບັດທຳແກ່ພະສົງສາມະເນນ ແລະ ຊາວພຸດທະສາສະນິກະຊົນ, ເຊິ່ງຄອບຄົວທີ່ຖວາຍດິນໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ດິນຕອນດັ່ງກ່າວນີ້ແມ່ນເປັນດິນໄດ້ມາຈາກນ້ຳພັກນ້ຳແຮງຂອງຄອບຄົວ, ເຊິ່ງກ່ອນຖວາຍໃຫ້ວັດແມ່ນເຄີຍໃຊ້ເຮັດທຸລະກິດຫຼາຍຢ່າງ, ໂດຍສະເພາະແມ່ນເຮັດກະສິກຳ, ຟາມລ້ຽງສັດ, ທຸລະກິດສ້າງຄອບຄົວ, ເຊິ່ງສາເຫດ ແລະ ປັດໄຈທີ່ທາງຄອບຄົວຂອງເພິ່ນຖວາຍດິນຕອນນີ້ໃຫ້ແກ່ວັດ ກໍຍ້ອນວ່າມີຄວາມເຫຼື້ອມໃສສັດທາໃນພະພຸດທະສາສະໜາ ແລະ ມີຄວາມຕັ້ງໃຈຢາກຈະໃຫ້ສະຖານທີ່ແຫ່ງນີ້ກາຍເປັນວັດ, ເປັນບ່ອນປະຕິບັດທຳ ແລະ ເປັນສະຖານທີ່ທ່ອງທ່ຽວທາງວັດທະນະທຳ, ເປັນສູນລວມຈິດໃຈຂອງຊາວພຸດ, ເຊິ່ງໄລຍະຜ່ານມາກໍເຄີຍຖວາຍຕອນໜຶ່ງໃຫ້ເປັນດິນທໍລະນີສົງແລ້ວ, ປັດຈຸບັນສ້າງເປັນວັດປ່າດວງຕາ ຢູ່ບ້ານນາຊອນ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ເຈົ້າ, ຂ້າພະເຈົ້າ ທ້າວ ສົມບູນ ເນຕິບັນດິດ ແລະກະຄອບຄົວນາງ ຂັນກາບ ກິດຕິສັກເນາະ. ທີ່ຈິງແລ້ວມື້ນີ້ເປັນມື້ດີ ແລະກະເປັນມື້ໂຊກ ມື້ໃສ ມື້ງາມທີ່ສຸດແຫຼະ. ຄອບຄົວຂອງຂ້າພະເຈົ້າເນີ້ຍມີຄວາມຍິນດີ ແລະກະປື້ມຈິດປື້ມໃຈຫຼາຍເນາະ ຈະໄດ້ມີການຖວາຍດິນເນາະ ເພື່ອໃຫ້ທໍລະນີສົງ ແລ້ວກະດິນຕອນດັ່ງກ່າວເນີ້ຍ ຖືວ່າເປັນຂ້າພະເຈົ້າໄດ້ມາຈາກນ້ຳພັກນ້ຳແຮງຂອງຄອບຄົວເນາະ ແລ້ວກະຖືວ່າໄດ້ມອບດິນເພື່ອໃຫ້ເປັນທໍລະນີສົງ ແລ້ວກະຂໍໃຫ້ສະຖານທີ່ແຫ່ງນີ້ເນາະ ກໍເປັນສະຖານທີ່ທີ່ວ່າພຸດທະສາສະໜາທັງຫຼາຍເນາະ ຈຶ່ງມາຊ່ວຍກັນພັດທະນາເນາະ ໃຫ້ເປັນວັດ ແລ້ວກໍເປັນສະຖານທີ່ທ່ອງທ່ຽວທາງພະພຸດທະສາສະໜາເນາະ. ດິນ ສະຖານທີ່ດິນທີ່ເຮົາຖວາຍເບື້ອງຕົ້ນນີ້ປະມານ 7,000 ກວ່າແມັດກາເລເນາະ ແລ້ວກະສະຖານທີ່ແຫ່ງນີ້ຜ່ານມາເຮົາໄດ້ເຮັດຫຼາຍຢ່າງເນາະ ແລ້ວກະເປັນຟາມເນາະ ຟາມລ້ຽງສັດ ແຕ່ວ່າກະເຮັດຟາມມາແລ້ວມັນກະພັດທະນາໄປບໍ່ໄດ້ເນາະ ເພາະວ່າມັນເປັນດິນທີ່ວ່າຢູ່ເຂດດິນສູງເນາະ ແລ້ວກະເຄີຍເຮັດເປັນໝ່ອງປະຕິບັດທຳໃຫ້ຄູບາອາຈານເພິ່ນມາປະຕິບັດທຳເຈົ້າ. ສາເຫດທີ່ທາງພວກເຮົາຢາກເອົາມາຖວາຍເພື່ອເປັນດິນທໍລະນີສົງນີ້ ຄອບຄົວຂອງຂ້າພະເຈົ້ານີ້ກໍຖືວ່າເປັນຊາວພຸດເນາະ ແລະ ຖືວ່າ ນັບຖືພຸດສາສະໜາ ແລ້ວເຮົາກໍບໍ່ແມ່ນວ່າດິນມີແຕ່ຕອນດຽວນີ້ເນາະ ທີ່ເຮົາໄດ້ຖວາຍສ້າງເປັນດິນທໍລະນີສົງ. ຜ່ານມາເຮົາກໍໄດ້ຖວາຍດິນສ້າງວັດ ເຂົາເອີ້ນວ່າວັດປ່າດົງຕາເນາະ ທີ່ວ່າຢູ່ບ້ານນາຊອນເນາະ ກະທາງຄອບຄົວຂອງພວກຂ້າພະເຈົ້າກໍໄດ້ມອບໄປແລ້ວຕອນໜຶ່ງເຈົ້າ. ຢາກຝາກເຖິງບັນດາພໍ່ແມ່ປະຊາຊົນເນາະ ທັງຊາວລາວ ແລ້ວກະບັນດາເພື່ອນມິດເນາະ ອ້ອມຂ້າງເນາະ ຖ້າຜູ້ໃດຢາກມາຮ່ວມໂມທະນາ ຫຼືວ່າຮ່ວມເປັນເຈົ້າພາບເນາະ ເພື່ອເປັນສ້າງສະຖານທີ່ແຫ່ງນີ້ໃຫ້ເປັນວັດ ເປັນທີ່ເພິ່ງທາງໃຈ ແລ້ວກະໃຫ້ເປັນທີ່ເພິ່ງຂອງຊາວພຸດຂອງເຮົາ ກໍຮຽນເຊີນເນາະ ທຸກຄົນເນາະ. ສຳລັບດິນຕອນນີ້ແມ່ນຖວາຍ ແລະ ມອບໃຫ້ພະອາຈານ ລິນ ສຸຈິດໂຕ ເປັນອົງນຳພາພັດທະນາສ້າງຕັ້ງເປັນວັດ, ເປັນບ່ອນປະຕິບັດທຳ ແລະ ສ້າງໃຫ້ກາຍເປັນແຫຼ່ງທ່ອງທ່ຽວທາງວັດທະນະທຳ ເພື່ອຕ້ອນຮັບນັກທ່ອງທ່ຽວ, ຊາວພຸດທະສາສະນິກະຊົນໄດ້ມາທ່ຽວຊົມ ແລະ ຮ່ວມປະຕິບັດສິນ, ປະຕິບັດທຳຢູ່ສະຖານທີ່ແຫ່ງນີ້ ໂດຍຈະໃສ່ຊື່ວ່າ ວັດປ່າບຸນນາລິນ ນາຄາຣາມ. ມື້ນີ້ກໍຂໍອະນຸໂມທະນາສາທຸບຸນກັບຄະນະສາຍບຸນສາຍຍາຕິທຳ ໂດຍສະເພາະກໍຄືເຈົ້າພາບເຈົ້າສັດທາເນາະ ທີ່ມີຈິດສັດທາໄດ້ຖວາຍທີ່ດິນສ້າງວັດຢູ່ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ພະອາຈານກໍມີຈຸດປະສົງທີ່ຈະພັດທະນາເປັນບ່ອນປະຕິບັດສິນປະຕິບັດທຳ ແລະ ກໍເປັນເຊີງແບບວ່າວັດທ່ອງທ່ຽວວັດທະນະທຳ ຄືຄົນຕ່າງປະເທດ ຫຼືວ່າຄົນໃນປະເທດກໍສາມາດເຂົ້າມາໄດ້ ເຂົ້າມາສວດມົນຖືສິນປະຕິບັດທຳ. ເພາະສະນັ້ນແລ້ວ ອອກຕົນຍາດໂຍມໄດ້ເຫັນ ກໍຂໍອະນຸໂມທະນາສາທຸບຸນເດີ. ຜູ້ໃດທີ່ມາຮ່ວມກໍດີ ບໍ່ໄດ້ມາຮ່ວມກໍດີ ກໍຂໍໃຫ້ເປັນບຸນເປັນກຸສົນ ຂໍໃຫ້ມີຄວາມສຸກຄວາມຈະເລີນ ຈະເລີນທາງກາຍ ຈະເລີນທາງໃຈ ຂໍໃຫ້ໂຊກດີລ່ຳລວຍ ມີຄວາມສຸກຄວາມຈະເລີນທຸກຄົນທຸກທ່ານດ້ວຍເທີ້ນ. ການຖວາຍດິນຄັ້ງນີ້ກໍຄືຖືວ່າເປັນບຸນເປັນກຸສົນ ໄດ້ສ້າງວັດສ້າງວາ. ວັດກໍຄືສະຖານທີ່ເປັນສູນລວມຈິດໃຈຂອງພຸດທະສາສະນິກະຊົນທັງຫຼາຍ ເປັນສູນລວມຂອງພະສົງສາມະເນນ ຫຼືວ່າຄົນທີ່ມີຈິດສັດທາໃນພະພຸດທະສາສະໜາ ເປັນບ່ອນເຜີຍແຜ່ຫຼັກທຳຄຳສອນພະພຸດທະເຈົ້າ. ໂດຍສະເພາະເຂົ້າວັດເຂົ້າວາແລ້ວ ຖ້າຜູ້ໃດມາສວດມົນຖືສິນປະຕິບັດທຳ ສຶກສາຫຼັກທຳຄຳສອນພະພຸດທະເຈົ້າ ກໍຈະເອົາຕົນເອງນັ້ນໃຫ້ພົ້ນຈາກວັດຕະສົງສານ. ກໍຄືເຈົ້າພາບເຈົ້າສັດທາໄດ້ຖວາຍ. ການຖວາຍດິນນີ້ບໍ່ແມ່ນມີແຕ່ສະໄໝນີ້ ສະໄໝຄັ້ງພຸດທະການກໍມີ ຄືອະນາຖະບິນທິກະເສດຖີ ຫຼືວ່າພະເຈົ້າພິມພິສານໄດ້ຖວາຍທີ່ດິນເປັນທໍລະນີສົງ ຖວາຍໃຫ້ກັບພະພຸດທະເຈົ້າ ກໍມີໃນພະໄຕປິດົກ. ກໍຖືວ່າເປັນບຸນເປັນກຸສົນ ໃນຄັ້ງໜຶ່ງໃນຊີວິດທີ່ໄດ້ອອກຕົນຍາດໂຍມທີ່ມີຈິດສັດທາໄດ້ຖວາຍທີ່ດິນ ກໍອະນຸໂມທະນາສາທຸບຸນກັບເຈົ້າພາບເຈົ້າສັດທາເນາະ. ສຳລັບບັນຍາກາດໃນການທຳບຸນພິທີຖວາຍທໍລະນີສົງຄັ້ງນີ້ ແມ່ນເຕັມໄປດ້ວຍສິດສານຸສິດຈາກທັງໃກ້ ແລະ ໄກ, ລວມໄປເຖິງຊາວພຸດທີ່ສັດທາເດີນທາງມາຈາກປະເທດເພື່ອນບ້ານ ເຂົ້າຮ່ວມຢ່າງຫຼວງຫຼາຍ ທີ່ມາຮ່ວມກັນທຳບຸນຊ່ວຍສ້າງວັດວາອາຮາມ ເພື່ອພັດທະນາໃຫ້ເປັນບ່ອນປະຕິບັດທຳ ກໍຄືສືບຕໍ່ພັດທະນາອົງການພຸດທະສາສະໜາໃຫ້ຈະເລີນຮຸ່ງເຮືອງຕະຫຼອດໄປ. ໂດຍສະເພາະສະຖານທີ່ແຫ່ງນີ້ຈະກາຍເປັນແຫຼ່ງທ່ອງທ່ຽວທາງວັດທະນະທຳ ເພື່ອດຶງດູດເອົານັກທ່ອງທ່ຽວເຂົ້າມາທ່ຽວເມືອງນາຊາຍທອງໃຫ້ຫຼາຍຂຶ້ນໃນອະນາຄົດ.